ນ້ອງໄປໄດ້ຕັບງົວມາປຶບ ໃບໜຶ່ງເລີຍເນາະ ຕັບໃໝ່ໆເລີຍເດີ ເພາະວ່າແຖວບ້ານນ້ອງມັນຈະມີໂຮງງານຂ້າສັດຫັ້ນນະພີ່ນ້ອງ. ເຮົາກໍຈະມາເຮັດເມນູໃດດີ ພໍຈະເປັນແມ່ສີເຮືອນໄດ້ຢູ່ແມ່ນບໍ່ພີ່ນ້ອງ? ໂອ້ຍ ຮ້ອນເດ້. ມາເດີ ມາກິນເມນູຕັບນຳກັນເນາະ. ນ້ອງເຮັດເປັນຕາແຊບຢູ່ບໍ່? ໃຫ້ຈັກຄະແນນໜ້າຕາແບບນີ້ນະ? ປາດ ຄືມາຄຳໃຫຍ່ແທ້ ຈັ່ງໃດມັນຊິເຂົ້າປາກ ລອງເບິ່ງກັນ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ກະມາເຮັດກິນນຳກັນອີກແລ້ວເນາະ. ຊ່ວງນີ້ກະແບບບໍ່ໄດ້ໄປໃສເລີຍເນາະ ຢູ່ແຕ່ບ້ານຢູ່ແຕ່ເຮືອນເນາະ ຫາແຕ່ແນວກິນເນາະ. ຊ່ວງນີ້ກະກິນແຊບໜ້ອຍໆໜຶ່ງ ຂີ້ພົນເລີ່ມອອກ. ຈາກເທື່ອກ່ອນນີ້ທີ່ເຮົາເຮັດແຈ່ວແມງແຄງກັນເນາະພີ່ນ້ອງເນາະ ໂອ້ຍ ແຊບເນາະ. ຫຼາຍໆຄົນກະມາຄອມເມັນວ່າຢາກຂໍເມນູຕໍ່ໄປເນາະ. ດຽວເຮົາໄປເທື່ອລະຄິວເນາະພີ່ນ້ອງເນາະ. ນ້ອງໄປໄດ້ຕັບງົວມາປຶບ ໃບໜຶ່ງເລີຍເນາະ. ຊີກໜຶ່ງບໍ ເຂົາຈະເອີ້ນຫວີໜຶ່ງບໍ ເຂົາຈະເອີ້ນຈັ່ງໃດ? ຕອນນີ້ນີ້ປະມານ 2 ໂລເນາະ. ໂລໜຶ່ງເຂົາເຈົ້າຂາຍຢູ່ບ້ານນ້ອງກໍປະມານ 170,000 180,000 ເນາະ. ຄັນ 2 ໂລນີ້ກໍປະມານ 300,000 ປາຍ ຫຼືວ່າ 400,000 ບໍພີ່ນ້ອງ. ຄັນເປັນເງິນທາງຝັ່ງໄທນີ້ ຄ່າວໆຢູ່ກັບປະມານ 500-600 ບາດບໍພີ່ນ້ອງເນາະ. ລອງຄູນໃຫ້ນ້ອງດູ 180,000 ຄູນ 2 ອອກເທົ່າໃດ? ແປດສອງ 16 360,000 ເນາະພີ່ນ້ອງເນາະ. ນີ້ ອັນນີ້ກໍເປັນຕັບໃໝ່ໆເລີຍເດີ. ເຮົາກໍຈະມາເຮັດເມນູໃດດີ? ຄັນຊິລວກກິນຈ້ຳແຈ່ວລ້າໆກະທຳມະດາເກີນໄປເນາະ. ເຮົາມາເຮັດເປັນຕັບຫວານກິນບໍ່ພີ່ນ້ອງ? ອຶບ ແໝ ດຽວນ້ອງຊິເຮັດຕັບຫວານສູ່ກິນເດີເນາະ ຫຼືວ່າກິນດິບກໍໄດ້ເດ້ນີ້. ບໍ່ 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 ຊ່ວງນີ້ບໍ່ໄຫວ ຊ່ວງນີ້ງົດຂອງດິບຂອງດອງກ່ອນເນາະ. ປ້າ ຕັບຊິເອົາໄປເຮັດຊອຍຈຸເດ້ເນາະ ກັດກິນແຕ່ກໍໄດ້. ຊື່ນໃຈ. ມາ ດຽວເຮົາຈະມາເລີ່ມຊອຍກັນເລີຍດີກວ່າ. ປຶບ ເຮົາຊິເຮັດຕອນປະມານເທົ່າໃດດີເນາະພີ່ນ້ອງເນາະ? ຕັບໃໝ່ໆເລີຍເດີ ເພາະວ່າແຖວບ້ານນ້ອງມັນຈະມີໂຮງງານຂ້າສັດຫັ້ນນະພີ່ນ້ອງ. ນ້ອງກໍເລີຍແບບຂໍເພິ່ນມາວ່າ ອຸ້ຍ ໄດ້ຕັບງາມໆ ແລ້ວເອົາໄວ້ໃຫ້ນ້ອງແດ່ເດີ ນ້ອງຢາກກິນຕັບ. ເອົາຕອນປະມານໃດດີ? ເມນູນີ້ກໍບໍ່ຄ່ອຍໄດ້ເຮັດກິນປານໃດເນາະ ສ່ວນຫຼາຍກໍແບບຊອຍຈຸບໍ ຈຸ່ມເພຍບໍ. ດຽວເຮົາກໍຊິຊອຍເປັນນ້ອຍໆ ນ້ອຍໆ ແລ້ວເຮົາກໍກຽມເອົາໄປເຮັດເມນູກິນກັນເນາະພີ່ນ້ອງເນາະ. ຫຼືວ່າໃຜມີເມນູໃດແນະນຳນ້ອງບໍ່ເນາະ ຄອມເມັນບອກນ້ອງໄດ້ເດີເນາະ. ຕັບເຮົາຍັງເຫຼືອຫຼາຍຢູ່ ເຮົາໜ້າຈະໄປເຮັດເມນູອື່ນໄດ້. ໂອ້ຍ ແມງວັນກໍຫຼາຍໆ ຝູງບິນຕ່ຳນີ້ແໝ. ຕັບຊົງນີ້ນີ້ງາມຢູ່ບໍ່ພີ່ນ້ອງເອີຍ? ຊົງນີ້ເປັນແນວໃດ ຜ່ານຢູ່ບໍ່ ງາມຢູ່ບໍ່ເນາະ? ບ້ານທຸກຄົນຂາຍໂລເທົ່າໃດເນາະ? ຄອມເມັນບອກນ້ອງແດ່ເດີ. ດຽວເຮົາກໍຊິຊອຍແບບນີ້ກ່ອນ ຂັ້ນຕອນແລກ. ໄປເຫັນໃນຢູທູບມາພີ່ນ້ອງ ເຫັນເພິ່ນເຮັດເປັນອັນຕັບຫວານ ແຕ່ວ່າຕອນນັ້ນເພິ່ນໃຊ້ເປັນຕັບໝູບໍ? ຕັບໝູເຮົາຕ້ອງໄດ້ເອົາໄປລ້າງ ໃສ່ແປ້ງໃສ່ຫຍັງກ່ອນເນາະ. ແຕ່ວ່າອັນນີ້ຕັບງົວເຮົາບໍ່ລ້າງກໍໄດ້ຕິເນາະ ລ້າງນ້ຳລາດແລ້ວກະລວກໆກັນໜ້າຈະໄດ້ແລ້ວແຫຼະ. ພໍຈະເປັນແມ່ສີເຮືອນໄດ້ຢູ່ແມ່ນບໍ່ພີ່ນ້ອງ? ສອນເອົາແດ່ເດີ ອັນໃດເຮັດບໍ່ເປັນກະສອນເອົາແດ່ເນາະ. ນ້ອງກະຢາກໃຫ້ມັນເກັ່ງ ໃຫ້ມັນເປັນຮອບດ້ານເນາະພີ່ນ້ອງເອີຍ. ຕອນນີ້ນ້ອງກະຊອຍເປັນທີ່ຮຽບຮ້ອຍແລ້ວເນາະ ເຮົາກະຈະໃຊ້ຢູ່ປະມານຫ້າຫົກຂີດນີ້ແຫຼະເນາະພີ່ນ້ອງເນາະ. ນ້ອງກະເລີຍແບບຊອຍເພີນເລີຍເນາະ. ລວກມານີ້ພີ່ນ້ອງວ່າຊິໄດ້ຫຼາຍຢູ່ບໍ່? ຫຼັງຈາກທີ່ຊອຍຊີ້ນແລ້ວເນາະ ອຸ້ຍ ຊີ້ນວ່າຊັ້ນພີ່ນ້ອງ ຕັບງົວ. ຫຼັງຈາກທີ່ຊອຍຕັບແລ້ວເນາະ ເຮົາກໍຈະມາກຽມເຄື່ອງເອົາມາເຮັດເປັນເມນູຂອງເຮົາຕໍ່ໄປເນາະ. ເຫັນມານີ້ເຂົາເຈົ້າເຮັດຄ້າຍໆຄືກ້ອຍບໍ່ພີ່ນ້ອງເນາະ. ກ່ອນອື່ນເນາະ ເຮົາກໍຊິໄປເຮັດເຂົ້າເບືອກ່ອນ. ອັນນີ້ນີ້ກໍຄືເຂົ້າເບືອວ່າຊັ້ນ ເວົ້າຜິດຕະຫຼອດ. ຊ່ວງນີ້ກໍເປັນເບີໆໜ້ອຍໜຶ່ງເນາະພີ່ນ້ອງ ນອນໜ້ອຍບໍ່ ຫຼືຈັ່ງໃດເນາະ. ເຂົ້າຂົ້ວ ດຽວເຮົາຈະໄປເຮັດເຂົ້າຂົ້ວເນາະ. ນ້ອງກໍໄດ້ໄປເອົາເຂົ້າສານໜຽວມາເນາະພີ່ນ້ອງເນາະ. ອັນນີ້ເປັນເຂົ້າສານໜຽວເນາະ ເຮົາຈະເອົາມາຂົ້ວເພື່ອເປັນເຂົ້າຂົ້ວເນາະ. ຫຼາຍຄົນກໍວ່າ ອຸ້ຍ ເອົາເຂົ້າຈ້າວເຮັດໄດ້ບໍ່ເນາະ? ເຂົ້າຈ້າວນີ້ບໍ່ແນ່ໃຈວ່າໜ້າຈະເຮັດໄດ້ບໍ່ ກໍໜ້າຈະໄດ້ແຫຼະເນາະ. ແຕ່ວ່າອີ່ພໍ່ອີ່ແມ່ເພິ່ນພາເຮັດລະແມ່ນເຂົ້າໜຽວເນາະພີ່ນ້ອງເນາະ. ເນາະ ນີ້ ອັນນີ້ເປັນເຂົ້າໄກ່ນ້ອຍເດ້ນີ້ ພີ່ນ້ອງມາເບິ່ງໃກ້ໆໄວ້ ນີ້ ພີ່ນ້ອງເຄີຍກິນບໍ່ ເຂົ້າໄກ່ນ້ອຍນະ? ແຊບໄດ໋ ອັນນີ້ນະ ມັນເປັນເຂົ້າໜຽວນະ ເວລາເຮົາໜຶ້ງນະ ກິນນະ ໂອ້ຍ ນຸ້ມໆ ຄັກຂະໜາດເລີຍ. ມັນເປັນຄ້າຍໆຄືເຂົ້າຍີ່ປຸ່ນນີ້ແຫຼະພີ່ນ້ອງເອີຍເນາະ. ເຂົ້າຢູ່ບ້ານນ້ອງກໍຂາຍໂລໜຶ່ງປະມານ 27,000 30,000 ນີ້ແຫຼະເນາະ ແລ້ວແຕ່ຕະຫຼາດ ແລ້ວແຕ່ບ່ອນ. ມາ ດຽວເຮົາຈະໄປຂົ້ວເຮັດເປັນເຂົ້າຂົ້ວກັນເລີຍດີກວ່າ. ນີ້ ອັນນີ້ເຂົ້າຂົ້ວ ຫຼືເອີ້ນຂົ້ວເຂົ້າ? ຄັນເຮົາຂົ້ວເອງແບບຊີ້ນະ ມັນຈະຫອມເດ້ ເຂົ້າຂົ້ວເຮົານະ ມັນຈະຫອມເລີຍແຫຼະ ເພາະວ່າເຮົາຫາຂົ້ວໃໝ່ໆ ແລ້ວກໍຕຳໃໝ່ໆຊີ້ເດ້ ມັນກໍຈະຫອມກ່ອນ. ທີ່ຈິງຢູ່ຕະຫຼາດກໍມີເນາະ ແຕ່ວ່າຢ່າແຫຼະ ຢາກເອົາມາຂົ້ວເອງເນາະ ມັນຈະໄດ້ແບບກິ່ນຫອມໆ ຕຸ້ງໆ ເນາະ. ແມ່ນໃຜທີ່ແບບໄດ້ກິນແລ້ວຕ້ອງແບບ ໂອ້ຍ ຫອມ ຕິດໃຈແນ່ນອນ. ຟິດແຮງໂພດພີ່ນ້ອງ ຂົ້ວໄປຂົ້ວມາຄືເຫຼືອສ່ຳນີ້. ເຂົາເຈົ້າວ່າໃຜຊິເອົາເມຍນະ ໃຫ້ຟັງສຽງຕຳຄົກຕຳສາກວ່າຊັ້ນ ຟັງສຽງຕຳແຈ່ວວ່າຊັ້ນ. ມັນກ່ຽວອີ່ຫຼີບໍ່ພີ່ນ້ອງ? ເປັນຫຍັງເຮົາຕ້ອງຟັງສຽງຕຳເນາະ? ເຫັນແຕ່ຜູ້ເຖົ້າເພິ່ນວ່າ ຜູ້ໃດຮູ້ກໍບອກນ້ອງແດ່ເດີ. ນີ້ຫອມ ຫາກະຕຳນີ້ ນີ້ຫອມເຕະດັງເລີຍ. ຊິມເບິ່ງກ່ອນ. ໂອ້ ມີໂນ່ໄດ້ກິນນ້ຳແຊບແທ້. ຕອນນີ້ເຮົາກະລວກຕັບເນາະ ແລ້ວກະຕຳເຂົ້າເບືອອີ່ຫຍັງເປັນທີ່ຮຽບຮ້ອຍແລ້ວເນາະ. ເຮົາກະຈະມາຊອຍອັນຫົວຜັກບົ່ວ ແລ້ວກະບັກເຜັດ ແລ້ວກະຜັກໜ້ອຍໜຶ່ງເນາະ ແລ້ວກະກຽມຄົນເລີຍເດີທຸກຄົນເດີ. ຈັກໜ້ອຍມາກິນນຳກັນເນາະ. ອັນນີ້ນີ້ນ້ອງຢາກຍອມໜ້ອຍໜຶ່ງເນາະ ຊອຍຫົວຜັກບົ່ວນີ້ນະ ຊອຍຍາມໃດນະ ນ້ຳຕາໄຫຼຕະຫຼອດເລີຍ ບໍ່ຮູ້ເປັນຫຍັງນະ. ແຕ່ວ່າຄັນບໍ່ໃສ່ກໍບໍ່ແຊບເດ້ນີ້ພີ່ນ້ອງເອີຍ. ກິນເຜັດໄດ້ບໍ່? ກິນເຜັດໄດ້ຢູ່ຫວາ? ນ້ອງຊິໃສ່ບັກເຜັດຫຼາຍໆເລີຍໄດ໋ນີ້ນະ ມັນຈະໄດ້ຊູຊ່າ. ຊ່ວງນີ້ບັກເຜັດກະຖືກໆ ພີ່ນ້ອງເອີຍ ໂລໜຶ່ງ 25,000 ກີບເນາະ ຊ່ວງເພິ່ນຖືກ. ຊ່ວງເພິ່ນແພງຫັ້ນນະ ນ້ອງກະຍອມໆ ໂລໜຶ່ງ 70 ບາງມື້ກະ 90. ຊ່ວງນີ້ມີທາງກິນເລີຍເນາະ ມີທາງເຮັດແຈ່ວກິນ. ເມນູໃດມີບັກເຜັດເອົາມາໂລດເນາະ ເຮັດແຈ່ວເຮັດຕຳຊີ້ສະບາຍເລີຍ. ໂລໜຶ່ງ 25,000 ຊື້ 10,000 ກີບແລ້ວໄດ້ບັກຫຼາຍໆ ປະມານໂລລະ 40 ບາດນີ້ແຫຼະ 30-40 ບາດ ໂລ 25,000. ເປັນເງິນໂດລາເທົ່າໃດເນາະ? ບໍ່ຮູ້ເວີຍ ບໍ່ຄ່ອຍໄດ້ຈັບເງິນໂດລາເວີຍ. ສ່ຳນີ້ກໍໜ້າຈະພໍແລ້ວເນາະພີ່ນ້ອງເນາະ. ພໍບໍ່? ໜ້າຈະພໍແລ້ວເນາະ. ຕັບນ້ອງລວກສ່ຳນີ້ໄດ້ບໍ່ ຫຼືວ່າມັນຍັງແດງໂພດພີ່ນ້ອງ? ມາເບິ່ງຊ່ອຍນ້ອງແດ່. ນີ້ນະ ມັນຍັງອົມເລືອດຢູ່. ສ່ຳນີ້ໄດ້ບໍ່ ຫຼືວ່າມັນແດງໂພດ? ແຕ່ວ່າກໍນຸ້ມດີ. ໄດ້ແລ້ວຕິເນາະ ເພາະວ່າດິບເຮົາກໍຍັງກິນຕິ. ແປ້ງນົວ ຂາດບໍ່ໄດ້ເລີຍນະ. ນ້ຳປາ ຈູ້ໆ ໝາກເຜັດຜົງ ເຂົ້າເບືອທີ່ເຮົາຕຳໄວ້ຫອມໆເລີຍພີ່ນ້ອງ ໃສ່ຫຼາຍໆໂລດ ເຮົາຕຳເອງເຮັດເອງເນາະ. ແລ້ວກໍຂາດບໍ່ໄດ້ນັ້ນກໍຄືນ້ຳໝາກນາວ. ພີ່ນ້ອງມັກກິນສົ້ມຢູ່ບໍ່? ນ້ອງກໍບໍ່ຮູ້ວ່າອັນໃດໃສ່ກ່ອນໃສ່ຫຼັງ ນ້ອງກໍເທໆໆໆລົງໄປໂລດໄດ໋. ປາດ ໝາກນາວ ພີ່ມາກເອີຍ ແມ່ນາຍຢາກໄດ້ນ້ຳໝາກນາວເພີ່ມເດ້ເນາະ. ໝາກນາວເຮົາມັນເປືອກໜາໂພດພີ່ນ້ອງ ນ້ຳເພິ່ນບໍ່ຄ່ອຍມີ. ໜ່ວຍໜຶ່ງໜ້າຈະບໍ່ພໍ ຈັດໄປຈັກສອງໜ່ວຍເນາະ. ປ້າ ນັ່ງຢູ່ນີ້ນະ ຫອມເຂົ້າຂົ້ວຂະໜາດເລີຍ ຫອມເຂົ້າຂົ້ວ ຫອມເຄື່ອງເທດຂະໜາດເລີຍ. ອຸ້ຍ ພໍແລ້ວແຫຼະ ຢ້ານມັນສົ້ມ ຢ້ານມັນສົ້ມ. ອ້າວ ຈອງຫາຍ ອ້າວ ຈອງຢູ່ນີ້. ແມ່ຄ້າມືໃໝ່ພີ່ນ້ອງເອີຍ ຄົນກ່ອຍໆ ເອົາເຄື່ອງໃຫ້ມັນເຂົ້າກັນ. ໂອ້ຍ ຫອມແທ້ເດ້. ເມນູນີ້ບ້ານພີ່ນ້ອງເອີ້ນວ່າຈັ່ງໃດ? ເອີ້ນກ້ອຍບໍ ຫຼືວ່າຕັບຫວານບໍ ຫຼືວ່າເຂົາເຈົ້າເອີ້ນຈັ່ງໃດອັນນີ້? ນ້ອງເຄີຍກິນແຕ່ລະເທື່ອລະແມ່ນເອົາມາຂົ້ວໃສ່ໃບອັນ ຍອດໃບຫົວຜັກບົ່ວຫັ້ນນະ ທີ່ມັນເປັນຈຸ່ມໆຫັ້ນນະ ກ້ານມັນຫວານໆຫັ້ນນະ. ເຄີຍກິນແຕ່ກັບຂົ້ວອັນນັ້ນ ແລ້ວກະຊອຍຈຸ ຈຸ່ມເພ້ຍເນາະ. ເມນູນີ້ກະແບບຫາກະເຄີຍເຮັດເອງ ແຕ່ວ່າເຄີຍໄປກິນຢູ່ໄທເນາະ ແຊບໆ ເພິ່ນເຮັດຫັ້ນນະ ຕັບຫວານໆ ຊ່ຳໆເລີຍ. ບໍ່ແມ່ນເຂົາເຈົ້າໃສ່ນ້ຳຕານບໍ່ເນາະ? ນ້ອງກໍບໍ່ໄດ້ໃສ່ເວີຍ ຫຼືວ່າບໍ່ໃສ່ກໍຫວານເນາະ ແມ່ນບໍ່? ຕັບເຮົາມັນໃໝ່ໆເດ້. ໂອ້ຍ ຕາຢ້ານເມັດແປ້ງນົວເຮົາເດ້ ເມັດບັກໃຫຍ່ເລີຍ. ແລ້ວກະຕາມດ້ວຍຜັກເນາະພີ່ນ້ອງ ຫອມເປ ຜັກໃບເລື່ອຍບໍ່ພີ່ນ້ອງ ບ້ານພີ່ນ້ອງເອີ້ນ ຜັກໃບເລື່ອຍຫຼືເປົ່າຄະ? ຊອຍຫອມເປໃສ່. ຊ່ວງນີ້ຫອມປ້ອມກະແພງເນາະ ໂລໜຶ່ງ 90 ພັນພຸ້ນນະ. ບ້ານທຸກຄົນໂລເທົ່າໃດ? ຊ່ວງນີ້ປູກຍາກບໍ່ເນາະ ຝົນຕົກນີ້. ບໍ່ເປັນຫຍັງ ເຮົາກໍກິນຜັກຖືກໄປກ່ອນ ກິນຕາມເສດຖະກິດ ຫາໜ້ອຍເຮົາກໍກິນໜ້ອຍ ຫາຫຼາຍເຮົາກໍກິນໜ້ອຍ ຍາມຫາໄດ້ເຮົາກໍອົດກະອອມໄປ ພີ່ນ້ອງເອີຍ. ຄືແມ່ຕູ້ນ້ອງວ່າແຫຼະ ເງິນຄຳ ຄັນເຮົາບໍ່ຮັກມັນ ມັນກໍບໍ່ຮັກເຮົາໄດ໋. ບໍ່ຮັກມັນ ມັນກໍໜີປະເຮົາ. ອັນນີ້ແມ່ນຫອມລາບ ຫອມລາບກັບໃບສະລະແໜ່ມັນຈະຕ່າງກັນເດ້ພີ່ນ້ອງ. ຫອມລາບ ຫຼືວ່າກ້ານກຳເນາະ ມັນຈະເປັນແບບໃບລຽບໆ ໃບສະລະແໜ່. ອັນນັ້ນໃບມິ້ນບໍ່ ທີ່ມັນເປັນຢັກໆ ແລ້ວມັນຫອມໆ ຫັ້ນນະ. ໃບນີ້ກໍຫອມຢູ່ໃດ໋. ອັນນີ້ແມ່ນປູກເອງເດ້ນີ້ພີ່ນ້ອງ. ປູກເອງເນາະ ປູກໃສ່ກະຖາງໜ້າບ້ານ ພໍໄດ້ເກັບກິນ ພໍບໍ່ໄດ້ຊື້. ແຕ່ກີ້ນ້ອງກໍບໍ່ມັກປູກດອກ ແຕ່ວ່າເນາະ ແນວໃດພໍປູກໄດ້ ພໍມີຕິດບ້ານໄວ້ ມັນກໍດີເນາະພີ່ນ້ອງເນາະ ພໍໄດ້ເກັບກິນ ພໍບໍ່ໄດ້ຊື້. ເພາະວ່າບາງເທື່ອເຮົາໄປຊື້ມາຊີ້ນີ້ ກໍໄດ້ມາຫຼາຍໂພດ ກິນບໍ່ທັນ ກະເສຍຖິ້ມ ກະເນົ່າ ກະຊ້ຳໝົດ. ອັນນີ້ແບບເຮົາຢາກກິນ ເຮົາກໍໄປເດັດເອົາໃໝ່ໆເລີຍ. ບ້ານນ້ອງມີຕົ້ນບັກອັນນັ້ນນຳໃດ໋ ມີຕົ້ນອັນບັກເຜັດ ຕົ້ນບັກເຜັດຢູ່ສາມຕົ້ນ. ຊ່ວງນີ້ກະບໍ່ຄ່ອຍໄດ້ບຸລະວັດເພິ່ນປານໃດ. ຫອຍທາດກໍມາຍາດກິນບາງເທື່ອກໍໄດ້ ຫຼືວ່າແມງອີ່ຫຍັງບຸແຫຼະ. ສ່ຳນີ້ພໍລະ ເຮົາມີໜ້ອຍ. ງາມບໍ່? ງາມບໍ່? ຈຸ ເປັນຕາແຊບຢູ່ບໍ່ພີ່ນ້ອງເອີຍ? ມາເດີ ມາກິນເມນູຕັບນຳກັນເນາະ. ນ້ອງເຮັດເປັນຕາແຊບຢູ່ບໍ່? ໃຫ້ຈັກຄະແນນໜ້າຕາແບບນີ້ນະ? ຜູ້ໃດຊິມາລະມາເດີພີ່ໆເອີຍເນາະ. ກິນໄດ້ຫຼາຍຄົນຢູ່ໃດ໋. ຊິມກ່ອນເດີ. ຄືແຊບແທ້ວະ. ພັນເລີຍໄດ້ບໍ່? ຊິມນຳກິນນຳແບບນີ້ເລີຍເນາະພີ່ນ້ອງເອີຍ. ດຽວເຮົາມາລອງກັນ. ອັນນີ້ຊິມຊື່ໆນີ້ ບໍ່ໄດ້ກິນເດ້ພີ່ນ້ອງເອີຍ. ຄຳເຮົາຢາກໃຫຍ່ຊື່ດອກ. ອາຍເດ້ເນາະ ຜູ້ສາວອັນນີ້ຄືມາກິນເຂົ້າຄຳໃຫຍ່ແທ້. ໂອ້ຍ ມາເດີພີ່ນ້ອງ ພ້ອມສັນແລ້ວ. ມາເດີ ມາເດີ ກິນກ້ອຍຕັບບໍ່ ຫຼືວ່າຕັບຫວານດີ. ອັນນີ້ບໍ່ຮູ້ເຂົາເຈົ້າເອີ້ນກັນຈັ່ງໃດເນາະ. ຮູ້ສຶກວ່າແບບຢາກເຮັດຄືກ້ອຍຄືລາບຊີ້ ກໍເລີຍເອົາມາຄົນກ້ອຍໆກັນເນາະ. ກໍເປັນເມນູແລກທີ່ແບບຫາກະຮຽນເຮັດເນາະ ໄປສຶກສາມານຳຢູທູບເນາະພີ່ນ້ອງເນາະ. ມາເດີ ມາກິນເຂົ້ານຳກັນເນາະ. ໂອ້ຍເນາະ ຍັງເຫຼືອເຂົ້າໜຽວເດີ ຜູ້ໃດມີກະຈັບມາໃຫ້ນ້ອງແດ່ເນາະ. ອະລ່ອຍ ອະລ່ອຍເລີຍນະ. ຜູ້ໃດເຮັດຄືແຊບແທ້ວະ. ຕອນນີ້ກໍປະມານ 2-3 ໂມງລະ ຫາກໍໄດ້ກິນເຂົ້າສວຍ. ຊ່ວງນີ້ອີ່ແມ່ເພິ່ນກໍບໍ່ສະບາຍພີ່ນ້ອງເອີຍ. ຈັກໜ້ອຍມື້ອື່ນມື້ຮືນີ້ກໍຊິໄດ້ພາເພິ່ນໄປຫາໝໍ. ໜ້າຈະໄດ້ໄປນອນເຝົ້າເພິ່ນຢູ່ໂຮງພະຍາບານພຸ້ນແຫຼະ. ເພິ່ນໄປປາດ. ມີໃຜຊິໄປນອນເຝົ້າເປັນໝູ່ນ້ອງບໍ່? ດຽວນ້ອງຊິພາໄປນອນເຝົ້າຢູ່ໂຮງພະຍາບານ. ນ້ອງເພັດ ໝ່ຳໆເດີ. ນ້ອງຊິເປັນຊ່າງບໍ່ນີ້? ນ້ອງກິນຕອນລ້ານີ້ນະ ລືມເອົາເຂົ້າມາໃສ່ແໝ. ພີ່ນ້ອງ ໄລ່ແມງວັນຫານ້ອງເດີ ນ້ອງໄປຕັກເຂົ້າແປັບໜຶ່ງ. ມາແລ້ວ ມາແລ້ວ ໂອ້ຍ ມາແລ້ວ ມາແລ້ວ ພີ່ນ້ອງເອີຍ ໄປໄດ້ເຂົ້າຈ້າວມາ ຮ້ອນ. ເຜັດກັບຮ້ອນມາເຈີກັນ ໂອ້ຍ ຕາຍອີ່ແມ່ອີ່ພວກ. ເຜັດ. ບ້ານພີ່ນ້ອງຝົນຕົກບໍ່ຊ່ວງນີ້? ຝົນຕົກຫຼາຍບໍ່? ກ່ອນໜ້ານີ້ນ້ອງໄປຂາຍທຸລຽນມາເນາະ ເກືອບກັບບ້ານບໍ່ໄດ້ ຝົນຕົກລັດທາງ ນ້ຳຖ້ວມໝົດ. ບ່ອນນັ້ນມັນຈະເປັນຄ້ອຍຫັ້ນນະ ນ້ຳທາງແຕ່ລະແຈລະໄຫຼລົງຫັ້ນໝົດເລີຍ. ຄວາມວ່າຄ້ອຍສູງພຽງແອວ ລົດຈັກບາງຄັນກໍແບບຈົນເພ ລົດໃຫຍ່ບາງຄັນກໍຈົນແບບໄດ້ເອີ້ນລົດມາລາກເອົາໄປແປງ ເພາະວ່າລຸຍນ້ຳແຊ່ນ້ຳຫັ້ນນະ. ລົດເພຫຼາຍຄັນເລີຍມື້ນັ້ນ. ນ້ອງຫັ້ນກໍບໍ່ຮູ້ເນາະ ນ້ອງທຳອິດນ້ອງກໍຊິບືນໄປຕໍ່ ດີແຕ່ຄົນແຖວນັ້ນເຂົາເຈົ້າມາເຄາະປະຕູ ກັບຄືນ ກັບຄືນເນາະ. ນ້ອງກໍເລີຍຂຶ້ນຈອດທາງຄ້ອຍ ທາງຄ້ອຍສູງໆ ຫັ້ນ ຈອດພັກລົດໄວ້ຫັ້ນ ແລ້ວກໍຖ້າໃຫ້ຝົນເຊົາ ນ້ຳໄຫຼລົງ ແລ້ວກໍຈັ່ງໄດ້ກັບບ້ານ. ເກືອບບໍ່ມີລົດຂີ່ພີ່ນ້ອງເອີຍ ເກືອບໄດ້ແປງອີກຕ່າງຫາກ. ດີແຕ່ປອດໄພ. ປາດ ຄືມາຄຳໃຫຍ່ແທ້ ຈັ່ງໃດມັນຊິເຂົ້າປາກ ລອງເບິ່ງກັນ. ອາຍເດ້ ຜູ້ສາວເຂົ້າຄຳບັກໃຫຍ່. ອ້າ ຫຶ່ນຄັກ ອ້າ ຫຶ່ນຜັກບົ່ວ. ອ້າ ຫຶ່ນ ຕັບເຮົາຍັງເຫຼືອບັກຫຼາຍເລີຍ. ອັນນີ້ເຮົາໃຊ້ປະມານ 4-5 ຂີດນີ້ແຫຼະ. ເມນູຕໍ່ໄປເຮົາຊິເຮັດເມນູໃດກິນດີພີ່ນ້ອງ? ຊິກິນເມນູໃດດີ? ເອົາໄປທອດ ເອົາໄປປີ້ງ ໄປຈືນ ຫຼືວ່າເຮັດເມນູໃດ? ຄອມເມັນບອກນ້ອງແດ່ເດີ. ດຽວມື້ໜ້າເຮົາມາເຮັດກິນຊຸມກັນເນາະ. ມື້ນີ້ກໍສົມໃຈຢາກແລ້ວພີ່ນ້ອງເອີຍ ແຊບຂະໜາດເລີຍເນາະ. ຜູ້ໃດຢາກມາກິນແຊບໆກັບນ້ອງກໍມາໄດ້ເດີເນາະ. ດຽວເມນູຕໍ່ໄປຄອມເມັນມາເດີ ດຽວເຮົາມາກິນນຳກັນອີກ. ມື້ນີ້ນ້ອງກໍຊິໄດ້ຂໍຕົວອອກໄປກ່ອນເດີ ແລ້ວພົບກັນໃໝ່ເດີ. ສະບາຍດີ ບາຍບາຍ.